ເອົາ ສະບາຍດີຕອນແລງທຸກຄົນເອີຍ. ເບິ່ງແມ ຕອນແລງ ຕອນແລງ ມື້ນີ້ເປັນມື້ທີ່ໜາວທີ່ສຸດຕັ້ງແຕ່ເຂົ້າລະດູໜາວມາ. ເບິ່ງແມທຸກຄົນເອີຍ ໄດ້ດັງໄຟຕັ້ງແຕ່ຕອນ 5 ໂມງ. ກຳລັງຊິຄົວກິນ ກຳລັງຊິຫົດສວນຜັກ ຫົດສວນຜັກໄປນຳ ຜິງໄຟໄປນຳ. ນີ້ ເບິ່ງຄອກເປັດ ຄອກໄກ່ ຄອກກົບເຮົາກໍໄດ້ ເນ່ຍ. ນີ້ທຸກຄົນ ເບິ່ງແມ ດຽວໄປຫົດຜັກຢູ່ພຸ້ນກັນເດີ. ທັງຫົດຜັກ ທັງຊິແລ່ນມາອັນນ່າ ຜິງໄຟ ເພາະວ່າມັນໜາວອີ່ຫຼີເດ້. ໜາວບໍ່ໃຫ້ເວົ້າເລີຍມື້ນີ້ອະ ຕັ້ງແຕ່ເຂົ້າໜາວມາ ມັນໜາວມື້ນີ້. ພຸ້ນ ໝາກກະທັນກໍເປັນພົວເປັນພົວຢູ່ສະອອນເດ້. ໂອ້ ຖ້າເປັນແບບນີ້ນີ້ ຢູ່ໄດ້ຈັ່ງໃດທຸກຄົນ? ໄປຫົດກ່ອນ ຫົດຜັກກ່ອນ ຫົດຜັກກ່ອນ. ໂອ້ ນ້ຳໄຫຼພີ້ໝົດລະ ນ້ຳໄຫຼພີ້ໝົດລະ ຕວດ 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 ຕວດ. ນີ້ ພຸ້ນນະ ນ້ຳນະ. ໂອ້ ໂຍ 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 ເອົາ ນີ້ນະ ຜັກ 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 ນີ້ ຫົດຜັກທຸກຄົນ. ນີ້ ຢາກຫົດຜັກໄດ໋ ຢາກໄປຜິງໄຟໄດ໋ ບໍ່ໄຫວລະ. ແຈ້ງຂ່າວປ່າວປະກາດໃຫ້ພີ່ນ້ອງເຮົາເດີ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ກໍໃຫ້ລະມັດລະວັງກັນໄວ້ເດ້. ມັນໜາວມາແລ້ວ ໜາວບາດນີ້ອາດຈະໜາວເປັນແບບ ບໍ່ແມ່ນຫິມະຕົກດອກ ອາດຈະເປັນນ້ຳໝອກກ້າມ ນ້ຳໝອກແຂງຕາມໃບໄມ້ ຕົ້ນໄມ້ໃບຫຍ້າໄດ໋ ຄືຢູ່ພາກເໜືອຂອງລາວໄດ໋. ໂອ້ ນີ້ນະທຸກຄົນນະ ອັນນີ້ມັນກໍບໍ່ງາມ ຕາຍໝົດແລ້ວນະ. ຜັກເຮົານະ ງາມແຕ່ທຳອິດ ຂຶ້ນມາແຕ່ທຳອິດເທົ່ານັ້ນ ແລ້ວກະໄປອຳລຳເລີຍທຸກຄົນ. ເບິ່ງແມ ເສຍດາຍເດ້. ນະທຸກຄົນ ຈະເອົາມາໃຫ້ເບິ່ງເດີ ເຮົາປູກໄວ້ນະ. ນີ້ ມັນຊິເກີດ ມັນຊິຂຶ້ນບໍ່ນີ້ນະ? ປົກກະຕິມັນຕ້ອງປູກຢູ່ໃສ? ຢູ່ທາງຍີ່ປຸ່ນ ຈີນ ໄທໄດ້ບໍ່? ອັນນີ້ເຮົາເອົາມາປູກໃສ່ກັບ ປົນໃສ່ກັບອັນນ່າ ໝາກຟັກໝາກອຶເຮົາ ປູກປົນໃສ່ກັບໝາກອຶເຮົາ. ບໍ່ຮູ້ວ່າມັນຊິລອດ ຫຼືມັນຊິດັບນີ້ ທ່ານຜູ້ຊົມບໍ່ຮູ້ເດີ. ນີ້ ໂອ້ ໂອ້ ໄປຜິງໄຟຕໍ່ ຜິງໄຟຕໍ່ທຸກຄົນເອີຍ. ເບິ່ງມືດູ ແຫ້ວໝົດແລ້ວນີ້. ໂອ້ ອັນຕະລາຍແນວນີ້ ອັນຕະລາຍ ອັນຕະລາຍ. ອັນຕະລາຍ. ຈັກໜ້ອຍກໍຊິໄປອາບນ້ຳແລ້ວ ບໍ່ໄຫວເດີນີ້ເດີ. ມື້ນັ້ນແລ່ນໄປໃສ່ໄຟກັນເດີທຸກຄົນເດີ. ໂອ້ ໜາວອີ່ຫຼີເດ້. ມັນຈັກອົງສາ? ປະມານ 16 ອົງສານີ້ນະທຸກຄົນເອີຍ. ເອົາ ຊິມ້ຽນທໍ່ ມ້ຽນທໍ່ແລ້ວຊິອາບນ້ຳ ແລ້ວພໍ້ກັນໃໝ່ໃນຄລິບໜ້າກໍແລ້ວກັນເອົາເດີ.